ໃນເມື່ອທຸກຄົນເຈີກຣາຟ ຫຼືວ່າເຈີຕະຫຼາດແບບນີ້ ທຸກຄົນຄວນຮັບມືແບບໃດເນາະ ແລະ ຄວນສ້າງກຳໄລແບບໃດ ຈະອອກອອເດີຊື້ຍ້ອນຫຍັງ ຂາຍຍ້ອນຫຍັງເນາະ. ຄລິບວິດີໂອນີ້ແຈັກຈະມາແຊໃຫ້ເບິ່ງເນາະ ວ່າສຳລັບການເທຣດເນຍເນາະ ທຸກການລົງທຶນເດີທຸກຄົນເດີ ຄວາມສ່ຽງມັນສູງເນາະ ເຈົ້າຕ້ອງຍອມຮັບໃຫ້ໄດ້. ເຊິ່ງຄລິບນີ້ເນາະ ເປັນກໍລະນີສຶກສາເດີເນາະ ໃຫ້ທຸກຄົນເບິ່ງເນາະ. ໃນເມື່ອເຮົາກຳລັງເທຣດຢູ່ ເຮົາມາເຈີລັກສະນະແບບນີ້ ເຮົາຄວນອອກອອເດີແບບໃດ? ດຽວແຈັກມາແຊໃຫ້ເບິ່ງອອເດີໜຶ່ງເດີ ເພາະແຈັກມີກຳໄລຢູ່ທຸກຄົນນະ. ເຮົາມາເບິ່ງເດີທຸກຄົນເນາະ ຕອນນີ້ຢູ່ກຣາຟຊຸຍເນາະ ເປັນສະກຸນເງິນຂອງຊຸຍເດີທຸກຄົນເດີ SUI ທຸກຄົນເນາະ. ວັນນີ້ເຮົາມາເບິ່ງໃນລັກສະນະນີ້ທຸກຄົນເນາະ. ດຽວປັບເງິນກ່ອນເນາະ. ເຮົາຮູ້ແລ້ວວ່າຈຸດນີ້ມັນເຄີຍກົດລາຄາຊື້ເນາະ. ມາປັດຈຸບັນບັດນີ້ ອັນນີ້ຄືອະດີດເນາະ ຄືອະດີດເນາະ. ແຕ່ລະຈຸດນີ້ທີ່ວ່າແຈັກອອເດີເນາະ ແຈັກຈະວົງໝົດໄວ້ເນາະ. ໂອ້ ດຽວນີ້ບໍ່ໄດ້ອອກຊ້ຳທຸກຄົນເນາະ. ຄືເຮົາຮູ້ແຫຼະ ບໍລິເວນນີ້ທຸກຄົນເນາະ ເປັນຈຸດໜຶ່ງທີ່ວ່າມັນກົດດັນລາຄາຊື້ນະ ແລ້ວກໍຈຸດນີ້ຄືກັນເນາະ ເປັນຈຸດກົດດັນລາຄາຊື້ນະ. ບໍລິເວນນີ້ເປັນຈຸດກົດດັນລາຄາຂາຍເນາະ ຈຸດນີ້ກໍເປັນຈຸດກົດດັນລາຄາຂາຍທຸກຄົນເນາະ. ທາງດ້ານເທິງນີ້ກໍຄືກັນ ເຮົາລໍຖ້າອອກຕາມນີ້ກໍໄດ້ທຸກຄົນເນາະ. ເຫັນອອເດີນີ້ຂຶ້ນໄປແລ້ວທຸກຄົນເນາະ. ໂອ້ ເສຍດາຍເນາະ ແຕ່ເຮົາບໍ່ໄດ້ອອກ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ບໍ່ເປັນຫຍັງ. ຍັງມີອອເດີຕໍ່ໄປທຸກຄົນເນາະ ຍັງມີອອເດີຕໍ່ໄປ. ແຕ່ດຽວນີ້ເຮົາອອກບໍ່ທັນເນາະ ເພາະວ່າຈຸດນີ້ເປັນຈຸດກົດດັນລາຄາ ແລ້ວຖ້າເຮົາອອກເຮົາກໍຈະກົດຊື້ແມ່ນບໍ່ເນາະ. ຫຼາຍໆຈຸດນະ ທີ່ວ່າເຮົາໄດ້ຕີເສັ້ນໄວ້ ແລ້ວກໍວົງມົນໄວ້ ເປັນຈຸດທີ່ເຮົາລໍຖ້າອອກອອເດີນະ. ໃນເມື່ອມັນກົດລາຄາແບບນີ້ ເຮົາຈະອອກອອເດີແບບໃດ? ຕ້ອງເປັນຄົນໃຈເຢັນທີ່ວ່າຈະສາມາດນຳໃຊ້ເທັກນິກຕົວນີ້ໄດ້ທຸກຄົນເນາະ. ໃນເມື່ອຂຶ້ນໄປເນາະ ຂຶ້ນໄປຮອດໃນໂຊນເນີ້ຍເນາະ ເຮົາຈະຂາຍເດີ ຂາຍທັນທີເນາະ. ເຫັນບໍ່? ເຮົາສັງເກດບໍລິເວນນີ້ເນາະ ບໍລິເວນນີ້ມັນຂຶ້ນໄປເນາະ ມັນຂຶ້ນໄປປຶບ ຕ່ຳລົງມາເນາະ ຂຶ້ນໄປນີ້ ຕ່ຳລົງມາ ກໍ່ລົງ. ສະນັ້ນເບິ່ງອອເດີນີ້ມັນຈະຕ່ຳລົງບໍ່? ນີ້ເຫັນບໍ່? ສຸດຍອດທຸກຄົນເນາະ. ແລ້ວມາເບິ່ງອະດີດ ບໍລິເວນນີ້ກໍກົດລົງເນາະ ບໍລິເວນນີ້ກໍກົດລົງ ບໍລິເວນນີ້ກໍກົດລົງເນາະ. ສະນັ້ນໃນປະເດັນເນາະ ໃນປັດຈຸບັນເນາະ ໃນຈຸດທີສາມໃນໂອກາດທີ່ຈະປິດຂາຍເນີ້ຍ ປະມານ 80 ນະ ຫາ 95 ເປີເຊັນເດີ ສຳລັບການອອກອອເດີໃນຄັ້ງນີ້ທຸກຄົນເນາະ. ເບິ່ງນຳກັນເນາະ ຈະສະວິງບໍ່? ສາມ ສອງ ໜຶ່ງ ໂອເຄ ບໍ່ມີທາງທີ່ຈະຂຶ້ນໄປໄດ້ເລີຍເນາະ ກໍຖືວ່າວິນໄປງາມໆທຸກຄົນເນາະ. ນີ້ກໍເປັນເທັກນິກເນາະ ໃນການອອກອອເດີເນາະ ຄືສະຫຼຸບເນາະ ການອອກອອເດີຕາມນີ້ ມັນຈະເປັນການອອກອອເດີຕາມອະດີດເນາະ ເບິ່ງອະດີດ ແລະ ເອົາມາປຽບທຽບໃນປັດຈຸບັນ ແລ້ວອອກອອເດີຕາມທຸກຄົນເນາະ. ເຊິ່ງຄລິບນີ້ບໍ່ແມ່ນການເຊີນຊວນເດີທຸກຄົນ ໃຜຢາກເທຣດຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນນະ. ຖ້າວ່າຮັບບໍ່ໄດ້ ບໍ່ຕ້ອງເທຣດເນາະ ເພາະວ່າຈະເຮັດໃຫ້ເຈົ້າເສຍເງິນ. ແຕ່ຄລິບວິດີໂອນີ້ຝາກເທັກນິກໄວ້ໃຫ້ທຸກຄົນ ບາຍບາຍເນາະ.